ວຍໜຶ່ງນີ້ປະມານສາມແກນເນາະ. ຕອນນີ້ໄປຕ້ອມແຮງອັນໂຊເຟີລົດໄຖເນາະ. ມື້ວານນີ້ເພິ່ນເອົາລົດອອກໃຫ້. ໄດ້ຖ່າຍຮູບໄວ້ຢູ່ເກາະ ມື້ວານນີ້? ຖ່າຍເກາະ. ບັດນັ້ນເອົາຮູບຂຶ້ນໃຫ້ເບິ່ງເນາະ ວ່າລົດໄຖຄານໄດ້. ນີ້ເນາະ ທີມງານເຮົາເນາະ ຊ່ອຍຕົວຕຶງ ຊ່ອຍຕົວຕຶງ ຕົວຕຶງໃນທີມງານເນາະ. ເຂົາເຈົ້າຊິເອົາບັກມາຮັບເອົາລົດ ລົດເຈົ້ານາຍນີ້ເນາະ. ນີ້ລົດເຈົ້ານາຍສອງຄັນນີ້ ບັກຂ້າມເຮືອຫ້ວຍຈີດ. ນີ້ເນາະ ຂ້າມໄປບ້ານນ້ຳຄາເນາະ ໄດ້ຂີ່ບັກໄປ ບັກຂ້າມນ້ຳຂອງເນາະ ນີ້ເນາະ ເປີດມາເນາະ. ກຳລັງຊິຂ້າມໄປບ້ານ ຕົວຕຶງ ຕົວຕຶງອັນ ທີມງານລົດໄຖ ທີມງານລົດໄຖເນາະ. ເຮັດຄືໂຈນນີ້ໄດ້ມາ. ຕອນນີ້ໂຊເຟີເພິ່ນກຳລັງສະຕາດເຄື່ອງ ນັ້ນແມ່ນບ່ອນເຮົາມານັ້ນເນາະ ທາງຂຶ້ນເຮືອນໂຊເຟີ. ສາມເທື່ອນີ້ເນາະ ຂີ່ບັກ ມັນໄດ້ຂີ່ຈັກເທື່ອລະ? 20 ປາຍແລ້ວ 20 ປາຍເທື່ອລະ. ມ່ອນ ມັນຂີ່ຈັກເທື່ອລະມ່ອນ? 100 ເທື່ອແລ້ວ 100 ເທື່ອແລ້ວ. ສະແດງວ່າຂີ່ຍັງບໍ່ຫຼາຍເທື່ອ ບໍ່ທໍ່ໂຊເຟີເນາະ. ໂອ້ ທາງນີ້ຖືວ່າຍັງມີປ່າອຸດົມສົມບູນເນາະ ທາງນີ້ເນາະ. ຕອນນີ້ໃກ້ໆຈະຮອດຝັ່ງລະ. ຫຼັງຈາກມໍ່ໆຈະຮອດຝັ່ງ ເຮົາຕ້ອງໄດ້ຈັບລົດ ຈັບຍານພາຫະນະເຮົາໄວ້ເນາະ ເປັນລົດຈັກ ຢ້ານມັນຕຳເນາະ ຕຳນີ້ກຶ້ງເລີຍເນາະ. ເບິ່ງສະພາບເສັ້ນທາງເຮົາເນາະ ເອົາໃຫ້ມັນລວມເນາະ. ໂອ້ ສາມັກຄີກັນດີເນາະ ບາດນີ້. ຮອດແລ້ວເນາະ ພາຍໄປໜ້າໄດ້ນີ້ ອັນນີ້ພາຍໄປໜ້າ. ພາຍນຳໜ້າເນາະ ອັນນີ້ ເປັນໄດ້ເອົາ. ໂອ້ ທາງອ່ະ ເປັນໄດ້ ເສັ້ນທາງເປັນໄດ້? ລຳບາກຫຼາຍ. ຢູ່ໄທມີໝູເດ້ງ ຢູ່ລາວມີໝູດຳ. ອັນນີ້ເຄືອມັນຫວາ? ຫວີມັນ ແຊງມັນເນາະ. ໄປກັບ ໂອ້ຍ ອຸ້ມລູກແລ້ວເນາະ ບ້ານີ້ກະ ເປັນຫຍັງ? ໝາກມັນເປັນແນວນີ້ເນາະ ໝາກຕາວ. ອັນ ກິນເລີຍ. ໝາກໜຶ່ງມີຈັກໜ່ວຍນະ? ສາມ ໝາກກະສີ່ ມີສາມ ມີສີ່ໜ່ວຍເນາະ. ດຽວມາເບິ່ງວິທີກັນກ່ອນນະ. ເຮົາຈະຕັດຫົວກ່ອນບໍ່? ແຕ່ລະໜ່ວຍໄດ້ຕັດຫົວເນາະ ຕັດຫົວແລ້ວກໍມາຕົ້ມເນາະ. ກິນໄດ້ ກິນໄດ້ເລີຍ ມັນບໍ່ຄັນຫວາ? ຫຼັງຈາກຕົ້ມແລ້ວເນາະ ຕົ້ມແລ້ວ ແລ້ວເຂົາເຈົ້າກໍມາບີບ ໜ່ວຍໜຶ່ງມີປະມານສາມແກນເນາະ. ເຂົາເຈົ້າຂາຍກິໂລເທົ່າໃດ? 20 ພັນ. ເນາະ ຕອນນີ້ກຳລັງຍ່າງໄປຫານ້າເພິ່ນເນາະ. ຕອນນີ້ກໍຮອດໜ້າຫົວໜ້າ ອັນໂຊເຟີລົດໄຖແລ້ວເນາະ. ຕົວຕຶງເນາະ ຕົວຕຶງໂຊເຟີລົດໄຖ. ເພິ່ນວ່າຊິຂ້າງົວໂຕນີ້ໃຫ້ກິນເນາະ ກິນເຂົ້າສວຍນີ້. ອັນນີ້ລະແມ່ນຜູ້ຊ່ຽວຊານທາງດ້ານກຳໄຟ ເຫັນລອຍຈັກເສັ້ນໄປແລ້ວ. ຕອນນີ້ກຳລັງລົງສະໜາມເນາະ ມີສະໜາມເນາະ ເຂົາເຈົ້າລົງມາກ່ອນເນາະ ຫົວໜ້າເຢັນຈັດການແລ້ວນະ ດຽວເບິ່ງກ່ອນ. ຊ່ວງເວລາພັກເບຣກ ເພິ່ນວ່າຈະເຮັດປີ້ໃຫ້ເບິ່ງ ສອນວິທີເຮັດປີ້ເຮົາ ເລືອກອັນໃຫຍ່ ມັນສຽງໃຫຍ່ ມັກສຽງນ້ອຍ ເລືອກອັນນ້ອຍ ກະມາໄດ້ ຕັດດຶງ ນີ້ໄດ້ຢູ່ ຕັດປາຍມັນອອກ ຕັດກົກ ທັງຄໍທັງປາຍເນາະ ຄໍກົກມັນລົງປີ້ເຮົາເອົາ ເຮົາຈະມາບີບນີ້ ບີບກະອັນນີ້ ບີບລໍໆໆໆ ມາຫັກເບິ່ງ ວິທີນີ້ສຳຄັນເນາະ ອັນນີ້ຫັກບໍ່ໄດ້ ໄດ້ຢູ່ນີ້ ຊອກອັນນ້ອຍນີ້ແງ່ ແງ່ຫູ ໜ້າກົດ ແງ່ເຮັດຫຍັງ? ແງ່ເອົາອັນເຫຍື່ອໃນມາ ອັນຂາວນີ້ອອກ ເພາະວ່າມັນຕັນ ເຮົາເປົ່າບໍ່ອອກ ແງ່ໆ ເຮົາປິ່ນໆ ເປົ່າດັງເລີຍບາດນີ້. ຄັກແລ້ວ ສະພອນເນາະ ສະພອນມັນຊິຄົນແລ້ວເນາະ ຍັງ ເພິ່ນເຮັດຢູ່ເຮົາກ່ອນ ກຳລັງມ່ວນ ກຳລັງຊື່ນ ພັກຜ່ອນເນາະ. ກິນຫຍັງອ່ະ? ລີໂດ ລີໂດແຂງ. ຜັກນີ້ເອົາໄປແກງໃຫ້ເຈົ້າ. ຕຳບັກຫຸ່ງ ອົບເປັດ ອົບໄກ່ ສະໝໍ. ລຳຄາ ມາຍາມພີ່ນ້ອງລຳຄານີ້ແຫຼະ ໃຫ້ອີ່ມສຳລານ ມີເລືອດແປ້ງເດ້. ເອົາເນາະ ກ່ອນຈະໄດ້ເຂົ້າເມັດໜຶ່ງ ບໍ່ແມ່ນງ່າຍເນາະ. ເບິ່ງເດີ ຊາວນາເພິ່ນເຮັດເນາະ ທັງໂຫບ ທັງກ່ຽວ ທັງປັດ ທັງຕີ. ອັນນີ້ເນາະ ເຂົາເຈົ້າຕີເຂົ້າຢູ່ລຸ່ມຫັ້ນ ເຂົາເຈົ້າແບກມາ ທາງມັນສຸດສ່ຳນີ້ເນາະ. ໂອ້ ສູ້ຊີວິດ. ເຮັດວຽກມາໝົດມື້ແລ້ວມື້ນີ້ ກຳລັງຊິກັບ. ມັນຈັກໂມງລະຢູ່? 3 ໂມງລະ 4 ແລ້ວ 4 ໂມງລະ. ກິນເຂົ້າໝູ່ໝົດເລີຍ. ທາງແຮ່ງຍາກເນາະ ຕົກຂຸມບໍ່ໄດ້ນີ້ຊິອອກປານນັ້ນ.